ເນາະ ໃຫ້ນ້ອງເພິ່ນກິນເດີພີ່ນ້ອງເອີຍ. ນອນປ່ວຍ ໄປຫຸດເຂົ້າຫຼາຍ. ຂົມປາກບໍ່? ບໍ່ໄດ້ຂົມແຮງບໍ່? ລົດໄຂ້ ແກ້ເຈັບຫົວ ຕົວນີ້ນະ. ຕົວນີ້ນະ ມັນຊິເປັນຢາທີ່ວ່າແຮງຫັ້ນນະ ກິນເມັດດຽວມັນກໍຈະສາມາດແບບວ່າລົດໄຂ້ລົງໄດ້ໄວ. ກິນນີ້ຈັກໜ້ອຍເຫື່ອເຈົ້າສັ່ນອອກເລີຍ. ເອົາ ພີ່ນ້ອງເອີຍເນາະ ມາງວດນີ້ກໍຍັງພໍ້ໝາກພິກອີກຄືເກົ່າເນາະ. ໂອ້ຍເນາະ ຂາຍໝາກພິກບາດນີ້ບັດສາມຖົງບາດນີ້ເນາະ. ມາງວດທຳອິດຖົງໜຶ່ງ ມາງວດທີສອງ ສອງ ມາງວດທີສາມ ສາມ ພີ່ນ້ອງເອີຍເນາະ. ແຕ່ວ່າມີກ້ວຍມານຳ. ໂອ້ຍ ກ້ວຍລາວກໍຊິເປັນຂາຍຢູ່ບໍ່ ຊິຫຼຸດເບິດແລ້ວເນາະນີ້. ຫ້ອຍໄວ້ຈົນວ່າຊິຫຼຸດ ພີ່ນ້ອງເອີຍເນາະ. ໂອ້ຍ ລົມນະພີ່ນ້ອງເອີຍ ມື້ນີ້ພາມາທາງນີ້ພີ່ນ້ອງເອີຍເນາະ ລົມເຢັນວອຍໆ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກໍເຂົ້າມາຢ້ຽມມາຢາມ ຖາມຂ່າວຖາມຄາວທາງນ້ອງອອຍກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດ ມາມື້ນັ້ນກະເຫັນແຕ່ໝາກພິກສາມຖົງ ເອີຍ ສອງຖົງ ມາງວດແລກຖົງໜຶ່ງເນາະ ມາງວດທີສອງ ສອງ ງວດທີສາມ ສາມຖົງ ແຕ່ວ່າບວກໝາກກ້ວຍມານຳ ແຕ່ວ່າກ້ວຍກະຄືຊິບໍ່ມີຄົນຊື້ດອກພີ່ນ້ອງ ກໍມັນຊິຫຼຸດເບິດແຫຼະ. ເນາະ ໄປຄັກໄປແນ່ ກ້ວຍລາວກໍໄດ້. ໄປຊະ ບໍ່ຮູ້ວ່າເພິ່ນຢູ່ຢູ່ບໍ່ມື້ນີ້ພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານບໍ່ບຸ. ໂອ້ ກ້ວຍເຄືອນີ້ລາວຕັດແລ້ວເນາະ. ໂອ້ ສະແດງວ່າອັນນີ້ນີ້ ໂອ້ ມາງວດນີ້ກ້ວຍໂຕນີ້ຈົນຕັດຂາຍເນາະ ແປັບດຽວພີ່ນ້ອງເອີຍເນາະ. ໂອ້ ໂຕ ເປັນຈັ່ງໃດ ເຫັນແຕ່ຮອຍຕຳເຂົ້າ ຕຳເຂົ້າໃໝ່ເດ້ນີ້ເນາະ. ເປັນຈັ່ງໃດເດ້ເນາະ ຢູ່ເຮືອນຢູ່ຊານຢູ່ບໍ່? ໂອ້ ໝ່ອງຕຳເຂົ້າໃໝ່ເນາະ. ຕຳແລ້ວບໍ່ເຂົ້າໃໝ່ນີ້? ຕຳເດີ. ຮະ ຕຳແລ້ວ. ໂອ້ ສະບາຍດີ ສະບາຍດີ ສະບາຍດີ. ຢູ່ກັບໃຜມື້ນີ້? ຮະ ນ້ອງນ້ອຍເຈັບຫົວ. ເຈັບຫົວ. ມັນນອນຢູ່ເຮືອນ. ບໍ່ໄດ້ໄປຊ້ຳ? ບໍ່ໄດ້ໄປ ນ້ອງຫັ້ນໄປຮອດເຂົາ. ເອື້ອຍເຈັບຫົວ. ໂດຍ. ໄປບໍ່ໄດ້. ໄປບໍ່ໄດ້ເດີ. ເຈັບຫົວແລະເຈັບຂາເດ້ ຂຶ້ນລົດ. ຮະ? ຍ່າງຂຶ້ນລົດ. ຍ່າງຂຶ້ນລົດໄປໃສນະ? ໄປໄຮ່ນະ. ໄປໄຮ່ ຂຶ້ນພູ. ຂຶ້ນພູ. ໂດຍ. ໂດຍ. ເຈັບໝົດກະໂຕ. ບໍ່? ໄຂ້ເລີຍ. ໄຂ້ຈັກມື້ລະ? ສອງມື້ແລ້ວ. ຮະ? ສອງມື້ແລ້ວ. ສອງມື້ແລ້ວ. ອອຍກັບພໍ່ກັບແມ່ບໍ່ໄປຮູດເຂົ້ານະ? ໂດຍ. ບໍ່ຢູ່ເນາະ. ໄປຊຸມື້ບໍ່? ໄປຊຸມື້ເລີຍ. ໄປຊ່ວງຝົນບໍ່ຕົກນີ້ເນາະ. ເອົາຢາເອົາຫຼານສາມຄົນເລີຍ. ສາມຄົນ. ແມ່ນບໍ່ເລີຍວ່າຊະ? ແມ່ນແຕ່ຜູ້ດຽວນີ້ຕິ? ຜູ້ນ້ອຍນີ້ຕິ? ສອງຄົນນີ້ບໍ່? ລູກລາວເບິດສາມບໍ່ຊະ? ລູກເພິ່ນເລີຍເບິດນີ້. ແມ່ນບໍ່ເລີຍບໍ່? ສອງຄົນ ເອື້ອຍນ້ອງ. ອັນນີ້ອັນຜູ້ອັນຕອນນັ້ນເດ້ເນາະ ນ້ອຍໆຕອນນັ້ນເນາະ. ນີ້ ຫົວພຽງຫົວ. ໂດຍ ໂດຍ. ໂອ້ ຕາກໝາກພິກຂາຍບໍ່ນັ້ນນະ? ຂາຍ. ໂຕຕາກຫັ້ນໃດ໋? ຕາກໃສ່ແນວມັນ. ເອົາໄວ້ເຮັດແນວ. ໂດຍ. ແຕ່ວ່າໂຕຫ້ອຍນັ້ນສາມຖົງໄວ້ຂາຍ. ຂາຍໄວ້ກິນຂະໜົມ. ໂດຍ. ໝາກກ້ວຍມັນຂາຍໄດ້ບໍ່? ໝາກກ້ວຍຄືຫຼຸດເບິດແຫຼະ. ຫຼຸດເບິດແລ້ວໝາກກ້ວຍເຈົ້ານະ. ກ້ວຍນັ້ນ 20 ພັນ. ມັນຫຼຸດເບິດແລ້ວອະ. ຫຼຸດ ເອີ ມັນຫຼຸດອອກຈາກອັນຮວງມັນເບິດແລ້ວ. ກົກນີ້ມັນສຸກແລ້ວ. ນັ້ນແຫຼະ ຈັ່ງວ່າມັນຫຼຸດອອກເບິດແລ້ວ ອັນວ່າຈາກອັນວ່ານັ້ນມັນນະເນາະ. ຍັງສອງເຄືອນັ້ນ. ບໍ່? ຍັງບໍ່ທັນສຸກ. ໂດຍ. ນັ້ນນະ ບ່າວວັນ ບ່າວຈັນວ່າຢາກໄດ້ແນວມັນ. ຍັງມື້ໃດເອົາໝົດແລ້ວນີ້ ເບິດແລ້ວຝົນຕົກ. ໂອ້ຍ ພຸ້ນແຫຼະ ຕ້ອງປີໜ້າພຸ້ນແຫຼະ. ແນວມັນນະ ປີນີ້ມັນ ແນວມັນ ກ້ວຍກໍຄ່ອຍຂາຍ. ປູກມັນກໍ ມັນເບິດໜ້າຝົນ ມັນຢາກຕິດຍາກເນາະ. ປູກຊ່ວງໜ້າຝົນ. ໂອ້ ເພິ່ນໄປແຕ່ເຊົ້າພຸ້ນບໍ່ ເຂົານ້ອງອອຍ? ໄປແຕ່ເຊົ້າ ຍ່າງເອົາ. ຍ່າງເອົາ. ໂດຍ. ອໍ ຂີ່ລົດໄປບໍ່ໄດ້ບໍ່? ນີ້ຜູ້ເອື້ອຍເຈັບຂານີ້ບໍ່ໄດ້. ອໍ ລາວກໍຢາມກະຕຳແດ່ ຢາມມາກັບແດ່ເຈີ. ໄດ້ບໍ່? ໄດ້ໜູໂຕໜຶ່ງ. ໂດຍ. ເດັກນ້ອຍກິນ. ໃສນ້ອງເພິ່ນຢູ່ໃສນັ້ນ ເພິ່ນລຸກໄດ້ຢູ່ບໍ່? ຮະ? ລາວລຸກໄດ້ຢູ່ບໍ່ ນ້ອງຍອຍ? ຖາມຂ່າວ ຖາມຂ່າວເພິ່ນແດ່ເນາະ. ໂອ້ຍ ມາຫານ້ອງອອຍບໍ່ຢູ່ ໄປຮູດເຂົ້າພີ່ນ້ອງເອີຍເນາະ. ເອື້ອຍລາວບໍ່ສະບາຍ ທາງອາຍະກໍປໍໂດອູ່ລາວເນາະ. ຮະ? ເຈັບຂາ. ໂອ້ ລາວລຸກບໍ່ໄດ້ຕິ? ລຸກບໍ່ໄດ້ ເຈັບຂາ. ໂອ້ ລາວນອນຢູ່ໃສຊະ? ຂຶ້ນໄດ້ບໍ່? ຂຶ້ນ ຂຶ້ນ ຂຶ້ນ. ຖາມຂ່າວແດ່ເນາະ. ບໍ່ຍາກ ຂຶ້ນ ໂດຍ ໂດຍ. ໂອ້ຍ ໃສລະ ນອນຢູ່ໃສ? ໂອ້ ນີ້ບໍ່ເຂົ້າໃໝ່ນະ? ຊ່ຳນີ້ແຫຼະເຂົ້າເດີ. ຫາກໍມາໄດ້ຊ່ຳນີ້ບໍ່? ໂດຍ. ໃຫ້ລາວນອນຢູ່ໃສນະ? ນອນຢູ່ນີ້ບໍ່? ສະບາຍດີ ສະບາຍດີ. ເປັນໄຂ້ຕິ? ໂດຍ. ເປັນຈັກມື້ລະ? ມື້ນີ້ ມື້ນີ້ ສາມວັນ. ມີຢາກິນນະບໍ່? ບໍ່. ຍັງບໍ່ໄດ້ກິນຢາຢູ່. ປວດແຮງບໍ່? ໂດຍ. ປວດເຈັບຫົວບໍ່ ຫຼືວ່າແນວໃດ? ເຈັບຫົວ ປວດຂາ ປວດແຂນ. ເຈັບຂານີ້ ອັນຍ່າງຂຶ້ນພູນີ້ບໍ່? ໂດຍ. ໄປຮູດເຂົ້າ ຍ່າງໄກອີ່ຫຼີ. ໂດຍ. ຮືບໍ່ໄດ້ບໍ່ເນາະ? ຮືດຸຕຸ ເພາະ ພໍສະຫວ່າງເນາະ. ລຸກບໍ່ໄດ້ເລີຍ. ໂດຍ. ເຈັບແຮງເນາະ. ໂດຍ. ຕາຍຄັກບາດນີ້. ອັນນີ້ ນີ້ຄືບ່ອນນອນເຈົ້າລະຫວາ? ບໍ່. ຮະ? ບ່ອນນອນນ້ອງ. ເຈົ້ານອນໃສຊະ? ນອນກັບເອື້ອຍກ່ອນ. ຮະ? ນອນກັບເອື້ອຍກ່ອນ ເອື້ອຍພຸດ. ບໍ່ໄດ້ນອນນີ້ບໍ່? ນ້ອງອ້ອຍນອນນັ້ນ. ອັນນີ້ໝ່ອງນ້ອງເນາະນອນ. ອັນນັ້ນບ່ອນຫຍັງຊັ້ນນັ້ນນະ? ບ່ອນ ໃສ່ເຄື່ອງ ເປັນເຄື່ອງ. ໂດຍ ໄປໄຮ່ ເຈັບແຂ້ງເຈັບຂາ. ໂດຍ. ແຕ່ວ່າເລີ່ມເປັນໄຂ້ມື້ນີ້ ແຕ່ວ່າເລີ່ມ ແຕ່ວານນີ້ແຫຼະ. ຍັງບໍ່ໄດ້ກິນຢາຈັກເມັດບໍ່ດຽວນີ້ນະ? ບໍ່ມີເງິນຊື້. ໂອ້ ບໍ່ມີອັນຢາຈັກເມັດເລີຍ. ໂດຍ. ອາການມັນຄືຊິໄຂ້ບໍ່ ຫຼືວ່າເຈັບຫົວຊື່ໆ? ມັນກໍເລີ່ມຊິເປັນໄຂ້ແລ້ວ. ຫຶ? ເລີ່ມຊິເປັນໄຂ້. ໂດຍ. ເພາະວ່າມັນເຈັບຈາກອັນນ່າຫົວເດ້ເນາະ. ໂດຍ ຕ້ອງກິນຢາແຫຼະ ມີແຕ່ດົມຢາໝ່ອງຊື່ໆ ມັນບໍ່ເຊົາໄດ໋ ດົມຢາໝ່ອງຊື່ໆເນາະ. ໃສ່ລະບໍ່? ຮະ? ໃສ່ບໍ່? ແລ້ວມັນມີແຕ່ດົມຢູ່ ມັນບໍ່ເຊົານີ້ນະ ມັນຕ້ອງໄດ້ກິນພ້ອມ. ບ່າວບຸນກໍມີແຕ່ຢາອັນກິນ ຊື້ໄວ້ກິນນັ້ນແຫຼະ. ດຽວຊິເອົາມາໃຫ້ນ້ອງເພິ່ນກິນຢາໂຕນີ້ນີ້ ກິນຫາຍວັບໂລດ ຢາໂຕນີ້ນະ. ຈຳປິດຖິ້ມເນາະ ລຸກແລ່ນໂລດ ມາມື້ແລງ. ດຽວຊິເອົາມາໃຫ້ກິນເນາະ ເນາະ. ແຕ່ວ່າຢາບ່າວບຸນກິນເອງນີ້ແຫຼະ ເພາະວ່າບໍ່ໄດ້ມີຢາຕິດລົດຕິດລາງໄວ້ເດ້ ມີແຕ່ຊື້ໄວ້ກິນນີ້. ຈັກວ່າເບິດແລ້ວຈັກ ບໍ່ໄດ້ໄປເບິ່ງ ດຽວຊິລົງໄປເບິ່ງໃນລົດພຸ້ນແຫຼະເນາະ. ມີແຕ່ສາມຄົນພໍ່ແມ່ລູກກັນບໍ່ໄປມື້ນີ້ນະ? ບາງຄົນສີ່ຄົນກໍບາງທ່ານນະ. ໂດຍ. ອັນນີ້ເຂົ້າເປືອກແລ້ວຫວາ? ແມ່ນແຫຼະ. ເຂົ້າໄຮ່ນີ້ລະຫວາ? ອັນນັ້ນກໍແມ່ນເນາະ. ນີ້ເຂົ້າໄຮ່. ອໍ ທາງນີ້ໝົດແຕ່ໄຮ່. ໂດຍ. ຍັງມື້ນີ້ເຂົາຮອດ ມື້ນີ້ກໍຊິເອົາມາອີກແລ້ວຫວາ? ໂດຍ. ເປັນຈັ່ງໃດໄປເຮັດວຽກເຮັດງານນະ? ຮະ? ວ່າໄປເຮັດວຽກຕອນນະ? ວຽກຍາກ. ມັນເປັນຈັ່ງໃດ ເມື່ອຍແຮງບໍ່? ເມື່ອຍ. ຈັ່ງວ່າຍາກ. ໂດຍ. ເຮັດກ່ຽວກັບແບບໃດ? ເຮັດນັ້ນເຮັດນີ້ກະບໍ່ໄຫວ. ໜັກເດ້. ໂດຍ. ເຈົ້ານາຍຫວຽດຊີ້ບໍ່? ແມ່ນບໍ່? ເຈົ້ານາຍລາວເຮົານີ້ບໍ່ ຫຼືວ່າຫວຽດ? ຫວຽດ. ຫວຽດບໍ່? ໂດຍ. ແບບວ່າເພິ່ນ ແບບວ່າບໍ່ຢາກໃຫ້ເຮົາພັກໄດ້ບໍ່? ມີແຕ່ໃຊ້ເຮັດວຽກຢ່າງດຽວຈັ່ງຊີ້ບໍ່? ໂດຍ. ຫົວໜ້າກະດີ ຫົວໜ້າ ແຕ່ຄົນຮັບໃຊ້ອີກ. ຮະ? ໃຊ້ເຮົາ. ຄົນທີ່ໃຊ້ເຮົານີ້ເປັນ ບໍ່ແມ່ນຫົວໜ້າບໍ່ ຫຼືວ່າເຈົ້ານາຍ? ໂດຍ ບໍ່ແມ່ນຫົວໜ້າ. ຫົວໜ້າເວລາບໍ່ມີວຽກກະໃຫ້ເມືອ. ແຕ່ວ່າອັນຜູ້ໃຊ້ນີ້ໃຜຊະ? ໃຊ້ທີ່ວ່າເຮັດເຮົາວຽກ ເຮັດວຽກນີ້. ວຽກຢູ່ຫັ້ນແຫຼະ. ບໍ່ໄດ້ແມ່ນເຈົ້ານາຍອີກ? ໂດຍ. ອໍ ຄ້າຍໆລູກນ້ອງຄືກັນອີກ. ໂດຍ. ໃຊ້ເກັ່ງນະ ແບບວ່າຕົວເອງຢູ່ກ່ອນຈັ່ງຊີ້ຈັກເນາະ. ໂດຍ. ໄດ້ໃຊ້ເຮົາແບບວ່າໄປເອົາຫຍັງກະແມ່ນໃຫ້ເຮົາ ເຮັດຫຍັງໃຫ້ເຮົາເຮັດຊີ້ນະເນາະ. ໂດຍ. ມາ ຮູ້ຢູ່ ພໍເຂົ້າໃຈຢູ່ດອກ ຄົນຢູ່ເກົ່າກັບຢູ່ໃໝ່ມັນຊິປະມານນີ້ ກໍເລີຍອອກເນາະ. ໂດຍ. ຍັງບໍ່ໄດ້ວຽກໃໝ່ເຮັດບໍ່ຕອນນີ້? ບໍ່. ຍັງບໍ່ມີ. ໂດຍ. ໂດຍ ຈັກຊິຫາວຽກຫຍັງເຮັດເນາະ ຖ້າຮູດເຂົ້າຮູດນ້ຳແລ້ວກ່ອນບໍ່ ຫຼືວ່າຈັ່ງໃດ? ຮູດນ້ຳຮູດເຂົ້າແລ້ວກະຊິເຮັດສວນອີກ. ເຮັດສວນອີກ? ໂດຍ. ເຮັດສວນຫຍັງຄືຊິເຮັດໄວແທ້? ເຮັດສວນເຜັດ. ຮະ? ສວນເຜັດ ສວນຜັກ. ມັນຊິບໍ່ຕາຍໃຊ່ບໍ່ ໜ້າແລ້ງ? ບໍ່. ເພາະວ່າປົກກະຕິມັນຕ້ອງໜ້າຝົນແມ່ນບໍ່ ເຮົາເຮັດ? ຕອນນັ້ນກະແບບນີ້ແຫຼະເຮົາເຮັດ. ບໍ່? ແລ້ວແມ່ນອັນຕໍ່ເລີຍບໍ່? ໂດຍ. ຖາງຕໍ່ເລີຍ. ເຮັດຕົວປີເລີຍເນາະ. ໂດຍ. ຍັງບໍ່ໄດ້ກິນຢາຈັກເມັດ ຢາແກ້ປວດພາລາຫຍັງກໍບໍ່ມີເລີຍ? ມີ. ໂດຍ ໂດຍ. ເອົາ ດຽວບ່າວບຸນຊິໄປເອົາຢາມາໃຫ້ນ້ອງເພິ່ນກິນກ່ອນເນາະ ຢາອັນນີ້ ຢາແກ້ ນີ້ແຫຼະ ກະແກ້ໄຂ້ ຢາດີໄຂ້ເນາະ. ຍັງບໍ່ໄດ້ກິນເຂົ້າບໍ່? ໂດຍ ຍັງ. ກິນບໍ່ໄດ້ບໍ່ ຫຼືວ່າບໍ່ຢາກ? ມັນບໍ່ແຊບ. ໂດຍ. ມັນບໍ່ຢາກເລີຍເນາະ. ໂດຍ. ເພາະວ່າປາກເຮົາມັນກິນບໍ່ມີລົດຊາດເດ້ ເລີຍບໍ່ຢາກປານໃດເນາະ. ໜໍ່ໄມ້ລາວ ອັນນີ້ເຮັດໄວ້ກິນຫຼືໄວ້ຂາຍ? ເຮັດໄວ້ກິນ. ໄວ້ກິນນີ້ເນາະ. ໂອ້ ຫອຍເຕັມຢູ່ເທິງພຸ້ນ ຫອຍຢູ່ລຸ່ມກໍບໍ່ໄດ້ເດ້ເນາະ ມັນມີໝ່ອງຫອຍແລ້ວວ່າ ອັນເວົ້າງ່າຍໆ ຫອຍໃຫ້ວິດເດັກນ້ອຍນະ. ທັງພໍ່ກັບແມ່ນີ້ແມ່ນໄປແຕ່ເຊົ້າເລີຍເນາະ? ໂດຍ. ລົດຈັກລົດຫຍັງຂີ່ໄປບໍ່ໄດ້ບໍ່? ບໍ່ ທາງຍາກ. ທາງຍາກອີ່ຫຼີ. ໂດຍ. ແລ້ວບໍ່ໄດ້ນອນອັນເຝົ້າໄຮ່ຢູ່ພຸ້ນບໍ່ ເຈົ້າພໍ່ກັບແມ່? ບໍ່. ໄຮ່ບໍ່ກວ້າງ. ມັນບໍ່ຫຼາຍຕິ? ໂດຍ. ມີແຕ່ວ່າເຮົາຮູດແລ້ວ ແລ້ວເຮົາເອົາມາເລີຍ? ໂດຍ. ອໍ ຕ້ອງອອກມາບໍ່ແມ່ນ? ໂດຍ. ຄັນວ່າຄືມັນໄກນີ້ ປາດເນາະ ເຈັບບໍ່ໄດ້ນີ້ເນາະ ຫຼັງແອວນີ້ເນາະ. ໂດຍ. ແຕ່ວ່າປວດແຂ້ງປວດຂານີ້ ຄືອັນຍ່າງຂຶ້ນພູເນາະ? ໂດຍ. ເພາະວ່າເຮົາຮູດເຂົ້າ ແບບວ່າມັນໜັກໄປເລື້ອຍໆເດ້ເນາະ. ມັນກໍເລີຍຖືຄີງໄຂ້ ນອນຈົມເມື່ອຍຢູ່ພີ່ນ້ອງເນາະ. ເຂົ້ານ້ຳກິນບໍ່ແຊບ ເພາະວ່າມັນບໍ່ຢາກເດ້ເນາະ. ອັນນີ້ກໍເປັນຫ້ອງຫຍັງຈານີ້ນະ? ຫ້ອງໄວ້ຊິມ້ຽນນີ້ແຫຼະ. ຫຶ? ຊິມ້ຽນເຂົ້ານີ້. ມ້ຽນເຂົ້າບໍ່? ໂດຍ. ຖ້າບໍ່ມ້ຽນກະບໍ່ມີບ່ອນຢູ່. ບໍ່ໄດ້ມີເຂົ້າບໍ່ນີ້? ບໍ່. ເບິດແລ້ວ. ໂດຍ. ຖືວ່າບໍ່ມີເຂົ້າແລ້ວນີ້ເນາະ. ມີເທົ່ານີ້ນະເຂົ້ານີ້ເນາະ. ໂດຍ. ທີ່ວ່າອັນເອົາມາໃໝ່ນີ້ ສາມສີ່ເປົາແລ້ວຫວາ ແມ່ນບໍ່? ແມ່ນ. ອັນນີ້ກໍແມ່ນບໍ່ນີ້ ອັນຫໍ່ໄວ້ນີ້? ແມ່ນ. ຕາກແຫ້ງແລ້ວບໍ່ ຫຼືວ່າຍັງ? ຍັງ. ອັນຊຸມນີ້ທັນໄດ້ຕາກບໍ່ນີ້ນະ? ຍັງໝົດ. ຍັງໝົດເລີຍ. ໂດຍ. ລໍມັນແດດກ່ອນເນາະ. ແດດຢູ່ມື້ນີ້ ແຕ່ວ່າກໍຍັງບໍ່ນັ້ນປານໃດເນາະ. ຢ້ານຝົນຕົກເນາະ. ໂດຍ. ໂດຍ ໂດຍ. ໄປເຮັດວຽກກະຖືກອັນນ່າ ຄົນງານນຳກັນໃຊ້ເກັ່ງເນາະ. ໂດຍ. ແຕ່ຢູ່ບໍ່ໄດ້. ຄົນໝູ່ໄປນຳກັນເພິ່ນມາຢູ່ບໍ່ຊະ? ເມືອໝົດແລ້ວ. ມາບໍ່ໄດ້ບໍ່? ເຈົ້າເຮັດໄດ້ຈັກມື້ກໍຕອນນັ້ນ? 14 ມື້. 14 ມື້ໄດ້ເງິນເທົ່າໃດ? ລ້ານ 2. ລ້ານ 2. ລ້ານ 2 ເງິນລາວເຮົາບໍ່? ງິນຫວຽດ. ເງິນຫວຽດ. ມາແລກເງິນກີບໄດ້ເທົ່າໃດບັດນີ້? 960,000. 960,000. 14 ມື້ເນາະ. ເປັນເງິນຫວຽດໄດ້ 1,200,000. ຖ້າມາແລກເປັນເງິນກີບ 960,000 ກີບ. ເພາະວ່າເພິ່ນຈ່າຍເປັນເງິນດົງເນາະ. ໂດຍ. ໂດຍ ເງິນດົງນີ້ຄືເຮົາໄປຊື້ຮ້ານຫວຽດນີ້ຊື້ໄດ້ເລີຍແມ່ນບໍ່? ໂດຍ ຊື້ໄດ້. ອໍ ຄືກັນເລີຍ. ເວົ້າງ່າຍຄືຂອງເຮົາໄປຊື້ຮ້ານຫວຽດນີ້ແມ່ນຈ່າຍເປັນເງິນດົງໄດ້ເລີຍ. ໂດຍ. ເພາະວ່າເປັນເງິນປະເທດເພິ່ນຢູ່ແລ້ວ ເຮົາໄປຊື້ຂອງຮ້ານເພິ່ນຢູ່ແລ້ວຊີ້ເນາະ. ໂດຍ. ໂດຍ ໂດຍ. ເອົາ ດຽວໄປອັນນະ ຫາເບິ່ງຢາກ່ອນເດີຊັ້ນເດີ. ໂດຍ. ມາໃຫ້ນ້ອງເພິ່ນພໍໄດ້ກິນແກ້ລົດໄຂ້ນະພີ່ນ້ອງເອີຍ. ເອົາຂະໜົມເດີ ເອົາ. ເອີຍ ນອນຄັກແທ້ນີ້ບໍ່? ເອົາ ຂອບໃຈນະ ຂອບໃຈ. ປານກັນກິນເດີ. ບໍ່ຢ້ານຕົກບໍ່? ນີ້ບໍ່ຢ້ານຕົກບໍ່ກ້ອຍນີ້? ຮະ ຄັກອີ່ຫຼີອູ່ລາວນີ້ເນາະ. ເອົາອັນວ່າເຫຼັກເກາະໃສ່ງ່າງມີໄດ້ຊິຫັກນີ້. ນີ້ບໍ່ແມ່ນຫຍັງດອກ ງ່າງມີເຈົ້າໄດ້ຊິຫັກຕູ້ເອີຍເນາະ. ໂອ້ຍ ແກະປັນກັນກິນເດີ. ມາ ເອົາຢາໃຫ້ທາງນ້ອງເພິ່ນກິນກ່ອນ. ອຶບ ໂອ້ຍ ບາດສຽວ ເຮືອນລາວກໍໄດ້. ໃຫ້ມີນ້ຳບໍ່? ນ້ຳມີບໍ່? ຫຶ? ໃຫ້ບາດນີ້ ອາຍະ ມີນ້ຳບໍ່ອາຍະ? ຢານີ້ນະນີ້ ຢາຕົວນີ້ມັນດີນະ ຫາກິນເມັດດຽວ ມັນແຮງ. ຢາຊື້ໄວ້ກິນຊີ້ລະ. ເພາະວ່າຢາຕົວນີ້ມັນເປັນຢາດີໄຂ້ ທັງແກ້ເຈັບຫົວພ້ອມ. ແຕ່ວ່າກິນສອງເມັດນີ້ມັນຊິແຮງໂພດ ມັນກິນເມັດດຽວເນາະ. ມີແຕ່ ເຈົ້າເກັບໄວ້ກິນໄດ້ເດີ. ໂດຍ. ອັນກິນເມັດໜຶ່ງກ່ອນ. ເນາະ ນ້ອງເພິ່ນກິນເດີພີ່ນ້ອງເອີຍ. ນອນປ່ວຍ ໄປຫຸດເຂົ້າຫຼາຍ. ຂົມປາກບໍ່? ບໍ່ໄດ້ຂົມແຮງບໍ່? ທຳມະດາເນາະ ປາກນີ້ບໍ່ຂົມປານໃດ. ມັນຫາກໍເລີ່ມເປັນເນາະ ມັນເລີຍຍັງບໍ່ປານໃດ. ນີ້ແຫຼະເນາະ ຍາມເຈັບຍາມເປັນໄປຫາໝໍຫາຫຍັງກໍບໍ່ມີເງິນ ຄືວ່າແຫຼະ. ອັນເລີ່ມເປັນແຕ່ວານນີ້ກໍບໍ່ໄດ້ກິນຈັກເມັດຈັກຫຍັງເລີຍ. ໂດຍ. ຢາໃນເຮືອນບໍ່ມີຫຍັງເຫຼືອເລີຍບໍ່? ບໍ່ເຄີຍຊື້ຕິດໄວ້ເລີຍບໍ່? ເຄີຍ. ຮະ? ບໍ່ເຄີຍຊື້ເລີຍ. ບໍ່ເຄີຍຊື້ໄວ້ເລີຍ? ໂດຍ. ໂດຍ. ຜູ້ໃດເປັນກໍບໍ່ເຄີຍກິນ. ບໍ່ເຄີຍກິນ? ໂດຍ. ບໍ່ເຄີຍກິນ ກິນຢາ ແຕ່ຢາຕົວນີ້ນະ ມັນເປັນແກ້ລົດໄຂ້ ແກ້ເຈັບຫົວຕົວນີ້ນະ. ຕົວນີ້ນະ ມັນຊິເປັນຢາທີ່ວ່າແຮງຫັ້ນນະ ກິນເມັດດຽວມັນກໍຈະສາມາດແບບວ່າລົດໄຂ້ລົງໄດ້ໄວ. ກິນນີ້ຈັກໜ້ອຍເຫື່ອເຈົ້າຊັດອອກເລີຍເດີນີ້ນະ. ມັນແບບວ່າ ຈາກຕອນນີ້ນະ ເປັນຄ້າຍໆ ຮ້ອນໆ ໜາວໆ ບໍ່? ໂດຍ. ຈັກໜ້ອຍນີ້ຊິຮ້ອນເນາະ ມັນເຫື່ອເຮົາອອກນະ. ແລ້ວກະວ່ານັ້ນກະຈັກ 2-3 ຊົ່ວໂມງກະຈັ່ງກິນອີກ ແຕ່ວ່າຕ້ອງກິນເຂົ້າກ່ອນ ກິນເຂົ້າພໍມັນອັນນ່າ ບໍ່ກັດກະເພາະເຮົາ. ເພາະວ່າມັນຈະກັດກະເພາະເດ້ ເຮົາຍັງບໍ່ກິນເຂົ້ານີ້. ປະມານຈັກມື້ຊິແລ້ວຮູດເຂົ້າ? ຫຶ? ປະມານໜຶ່ງອາທິດ. ປະມານອາທິດໜຶ່ງ. ໂດຍ. ເພື່ອໄປເພື່ອມາເນາະ. ໂດຍ. ໂດຍ ໂດຍ ເນາະ ເປັນໄຂ້ຢູ່ກັບອາຍະ ອາຍະກໍເອົານ້ອງທັງສາມຄົນພຸ້ນເນາະ. ໂດຍ. ເປັນນ້ອຍໆໜຶ່ງແລ້ວກໍໄດ້ ຜູ້ເຖົ້າຊ້ຳ. ໄດ້ຫຍັງຈະເຮັດຢູ່ກິນມື້ນີ້? ບໍ່ຮູ້ເລີຍ. ເປັນບ່ອນນອນຜູ້ໃດຊະຕົວນີ້ນະ? ນ້ອງຄານ. ຮະ? ຄານ. ຄົນຄານ. ໂດຍ. ຜູ້ອັນນ້ອຍໆບໍ່? ບໍ່ ເຂົາໃຫ້ແລ້ວ. ຜູ້ໃດກໍ ຄົນໃດເນາະ? ຍັງມີຜູ້ໃຫຍ່ອີກຜູ້ໜຶ່ງບໍ່? ໂດຍ. ຜູ້ຍິງລະຫວາ? ຜູ້ຊາຍ. ຜູ້ຊາຍ ຄົນໃດເດບາດ? ຄືບໍ່ເຄີຍເຫັນ. ບັກນ້ອຍໆຜູ້ນັ້ນເດ ບັກອັນນັ້ນນະ. ອໍ ມີຜູ້ຊາຍອີກຜູ້ໜຶ່ງ. ອັນນີ້ບ່ອນນອນນ້ອງຜູ້ຊາຍ ອັນນີ້ໝ່ອງນອນນ້ອງອ້ອຍເນາະ. ໂດຍ. ອໍ ນອນທາງນີ້ ເອົາຕີນມາທາງນີ້ເລີຍເນາະ. ເຮີ້ຍ ທາງແມ່ນອນໃສ? ທາງແມ່ນອນພຸ້ນ. ພໍ່ເດ? ພໍ່ນອນນີ້. ໂດຍ. ອໍ ນອນແຍກກັນ ໄປນອນນຳກັນເນາະ. ແຕ່ວ່າເຈົ້ານີ້ຍັງໄປນອນເຮືອນໝູ່ເນາະ. ໂດຍ. ໂດຍ ໂດຍ ໄປຊັ້ນເນາະ ມີແຕ່ກິນຢາແລ້ວກໍພັກຜ່ອນເດີ. ໂດຍ. ເອົາ ມີແຕ່ວ່າເພິ່ນຈະເອົາເງິນໄວ້ໃຫ້ ເພື່ອລາວໄດ້ໄປຊື້ອັນນ່າ ອັນນີ້ ຊື້ຢາກິນອີກເພີ່ມເນາະ. ແຕ່ວ່າກິນອັນນີ້ກໍເຊົາລະ ບໍ່ເປັນຫຍັງດອກເນາະ. ໂດຍ. ລະເດີ ເກັບໄວ້ເດີ. ພໍໄດ້ຊື້ເນາະ. ຈັ່ງໃດຊະ ຖ້າວ່ານັ້ນກໍມີວຽກມີຫຍັງກໍຊື້ຂອງກິນແນວກິນເນາະ ພໍມີແຮງ ເຈັບແຂ້ງເຈັບຂາ. ຢາໝ່ອງທາຕິ ອັນວ່າອັນຂານັ້ນຕິ? ທາແລ້ວ. ມັນປວດແຮງອີ່ຫຼີບໍ່? ໂດຍ. ບໍ່ໄດ້ແບກເຂົ້າບໍ່? ແບກບໍ່ ຫຼືວ່ານີ້ນະ? ແບກເຂົ້າ ແບກເຂົ້າກະລົ້ມ. ລົ້ມນຳ? ໂດຍ. ມັນກໍເລີຍເຈັບຖືກຕີນໄຂ້. ໂອ້ຍ ເດັກແມວເດ້ນີ້ ວານນີ້ກໍອອກເດັກແມວນີ້ເນາະ ແມວນີ້. ເອີຍເນາະ ໄປຊະລະບ່າວ ໄປເດີຊັ້ນເດີ. ຢູ່ດີມີແຮງ ເຊົາໄວໆ. ໂດຍ ໂດຍ ໂດຍເນາະ ກິນພັກຜ່ອນ. ຄຳວ່າກະມັນອັນນ່າ ເຫື່ອອອກແລ້ວກະປະມານ 2-3 ຊົ່ວໂມງ ເຈົ້າຈະກິນອີກເມັດໜຶ່ງເດີ. ໂດຍ. ກິນຫຼາຍມັນຊິແຮງໂພດ. ໄປ ລົງບາດນີ້ພີ່ນ້ອງເອີຍ. ໂອ້ ບັນໄດເພິ່ນກໍເປັນຕາຢ້ານເນາະ ຂັນມັນຖີ່ໂພດ ຈົນບໍ່ມີໝ່ອງຢຽບ. ໄປເດີ ຢາເດີ. ໂອ້ຍເນາະ ໂດຍ ໂດຍ ສະບາຍດີ ສະບາຍດີ. ອູ່ນີ້ກໍມີທຸກບ່ອນເນາະ ຂອງໃຜຂອງມັນເລີຍນີ້ ສາມຄົນນີ້ເນາະ. ໂອ້ ມີແຕ່ອູ່ ມັນຍາດກັນນະ ບໍ່? ມີແຕ່ອູ່ນີ້ເນາະ. ລະວັງຕົກລົງເດີ. ຕົກແລ້ວ ເຮົາມັນເຈັບອີ່ຫຼີ. ເຈັບແລ້ວບໍ່? ເຈັບແລ້ວຕົກ. ໄປໆ ເຮົາໄປເດີ. ໂດຍ ຢູ່ດີມີແຮງ ຢູ່ດີມີແຮງເນາະ. ດຽວມາຢ້ຽມມາຢາມໃໝ່. ມາຢ້ຽມມາຢາມເດີນ້ອງ. ໂດຍ ໄປເນາະ. ໂອ້ ໝາກພິກໝາກພາຍລາວກໍໄດ້ ຕາກຢູ່ນີ້ ລົມພັດປິວໄດ້ນີ້ນະ. ຍັງບໍ່ໄດ້ຂາຍຈັກຖົງຢູ່ລາວກໍໄດ້ເນາະ. ຫ້ອຍໄວ້ ໝາກກ້ວຍຈົນຊິຫຼຸດລະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລານີ້ເດີເນາະ. ມາຫານ້ອງອອຍ ແຕ່ບໍ່ຢູ່ພີ່ນ້ອງເອີຍເນາະ. ພໍ້ແຕ່ໝາກພິກສາມຖົງກັບກ້ວຍ ແລ້ວກະທາງອັນວ່າເອື້ອຍເພິ່ນບໍ່ສະບາຍເນາະ ໄປໄຮ່ໄປສວນ ແບກເຂົ້າລົ້ມລາວວ່າ ປວດແຂ້ງປວດຂາ ແລະ ເພິ່ນກໍເລີຍເອົາຢາໃຫ້ນ້ອງ ນີ້ແຫຼະ ໄດ້ຕິດລົດຕິດລາງແຫຼະ ພໍໄດ້ກິນເນາະ. ເພາະອັນນັ້ນວ່າຍັງບໍ່ໄດ້ກິນຢາຈັກເທື່ອ ຕັ້ງແຕ່ເປັນເພິ່ນວ່າ. ໄປຊະ ສຳລັບນີ້ລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.